ສະບາຍດີພີ່ນ້ອງ ພໍ້ກັບພໍ່ເຈື່ອຍຄົນບ້ານນາອີກແລ້ວ. ມື້ນີ້ກະພໍ່ເຈື່ອຍພາມາບ້ານກະຫຼອງເນາະ. ເຊີນ ເຊີນ ເຊີນ. ອີແມ່ຄືມານັ່ງພີ້ ທ່ານບໍ່ໄດ້ຍິນເດ້. ເຈົ້າຕ້ອງຢືນແລ້ວ ເຈົ້າຕ້ອງຢືນແລ້ວຖ່າຍ. ເຊີນເດີ ທາງເລຂາໜ່ວຍພັກເພິ່ນເດີ ເຊີນເດີ ເຊີນເດີ ວ່າພີ້ເດີ. ໄດ້ເທົ່າໃດຄົນກໍເວົ້າເນາະ ເພື່ອສົ່ງຕໍ່ສົ່ງມອບເນາະ. ຢ່າທ່ານເພິ່ນໄດ້ບໍ່ໄດ້ມາບໍ່? ໂອ້ ຍັງຄາວຽກ ຈັ່ງໄດ້ມາເນາະ. ຈັກໜ້ອຍຍ່າເພິ່ນມານຳຫຼັງ. ໂດຍ. ອັນນີ້ຢູ່ວັດບ້ານກະຫຼອງເນາະ ພີ່ນ້ອງເນາະ. ເນາະ ອັນນີ້ກະ ນີ້ກະເລຂາໜ່ວຍພັກບ້ານ. ນ້ອງກະຊື່ຫວານເຢັນເນາະ ຊື່ແທ້ ບັດນີ້ຊື່ຫຼິ້ນ ຊື່ທົ່ວໄປກໍແມ່ນຫວານດີ ມະນີລັດຕະນະ ຢູ່ແຂວງສະຫວັນນະເຂດ ແລ້ວກະພ້ອມແລ້ວທີ່ຈະມາສົ່ງຕໍ່ສົ່ງມອບ ອັນຄວາມຮູ້ ຫຼື ຂໍ້ມູນກ່ຽວກັບວຽກງານການເງິນໃນຍຸກໃໝ່ ຍຸກໃໝ່ເພິ່ນໃຊ້ການເງິນເຮັດ ຫາເງິນໄດ້ແບບໃດເນາະ. ຕົວນີ້ນີ້ມັນຖືກຕ້ອງຕາມກົດໝາຍເນາະ ຖືກຕ້ອງຕາມກົດໝາຍ ມີເອກະສານ ແຕ່ວ່າມັນກໍລືມ ບ້ານໄກເນາະ. ຂຶ້ນລົດມາແລ້ວເພິ່ນລືມເອກະສານໃບອະນຸມັດ. ຢາກຮູ້ຢູ່ບໍ່ ລະບົບການເງິນແບບໃໝ່ມັນເປັນແບບໃດ? ແບບເກົ່າເຮົາເປັນແບບໃດເນາະ? ປັດຈຸບັນນີ້ເພິ່ນຫັນໃຫ້ພວກເຮົາເອົາເຄື່ອງມືນີ້ມາເປັນເຄື່ອງສ້າງເງິນເນາະ. ຜ່ານມາມືຖືຂອງເຮົານີ້ຈະຈ່າຍເງິນ ຈ່າຍເງິນ ຈ່າຍເງິນອອກຕະຫຼອດ ບັດລາຍຮັບຂອງເຮົາພັດເຂົ້າມາໃນມືຖືນີ້ມັນໜ້ອຍ. ສະນັ້ນ ຂ້າພະເຈົ້ານີ້ແມ່ນໄປຮຽນເອົາມາເນາະ ຮຽນທີ່ປະເທດເພິ່ນທີ່ຈະເລີນເນາະ ເພິ່ນເອີ້ນວ່າເມັດໄຟດາວດິຈິຕອນເນາະ. ມື້ນີ້ກະເມັດໄຟດາວດິຈິຕອນນີ້ແມ່ນຫຍັງ? ເມັດໄຟດາວນີ້ແມ່ນອົງກອນອັດຕະໂນມັດແບບກະຈາຍສູນ ຫຼື ດາວ. ເພິ່ນສ້າງມາເພື່ອຫຍັງເນາະ? ເພິ່ນສ້າງມາເພື່ອຍົກສູງຖານະທາງດ້ານການເງິນຂອງທຸກໆຄົນຢູ່ໃນບົນໂລກໃບນີ້ເນາະ. ເມັດໄຟດາວນີ້ມີຈັກຊ່ອງທາງໄດ້ເນາະ. ຢາກຮູ້ບໍ່ພີ່ນ້ອງ? ເມັດໄຟດາວນີ້ ລະບົບດິຈິຕອນນີ້ ມັນມີຈັກຊ່ອງທາງເນາະ? ທຸກຄົນກະຢາກຮູ້ ແລະ ຢາກເຫັນເນາະ. ມັນມີສອງຊ່ອງທາງໃຫຍ່ຄື ໜຶ່ງ Passive Income Passive Income ນີ້ຄົນມີດອກທົບຕົ້ນທຸກໆ 12 ຊົ່ວໂມງ 24 ຊົ່ວໂມງປັນຜົນສອງຄັ້ງເນາະ. ອັນທີສອງແມ່ນ Active Active ນີ້ມີເງິນໂດລາເຂົ້າໜ້າກະເປົາ ຖອນອອກໄດ້ເນາະ. ໃນນັ້ນ Active ນີ້ມີຫົກຊ່ອງທາງໄດ້ເນາະ. ລະບົບຂອງພວກເຮົານີ້ເອີ້ນວ່າເມັດໄຟດາວ. ລະດັບຂອງການລົງທຶນເນາະ ຢາກຮູ້ບໍ່ລະດັບຂອງການລົງທຶນ? ເຮົາເຮັດຫຍັງເຮົາກໍລົງທຶນເນາະ. ໃນການລົງທຶນນີ້ມີຢູ່ 10 ລະດັບເນາະທ່ານ. ລະດັບທີໜຶ່ງນີ້ 100 ໂດລາ, ລະດັບທີສອງ 300 ໂດລາ, ລະດັບທີສາມ 700 ໂດລາ, ລະດັບທີສີ່ 1,500 ໂດລາ. ຕໍ່ 1,500 ໂດລານີ້ຈະປົດລັອກ ປົດລັອກພວກເຮົາທຸກໆຄົນ ປົດລັອກຊີວິດ ມັນຈະໄດ້ເປັນເງິນເດືອນເນາະ. ຢູ່ລ້າໆເຮົາໄດ້ເງິນເດືອນເອົາບໍ່ເນາະ? ທຸກຄົນເອົາໄດ້ໝົດເນາະ ທຸກຄົນ. ຜູ້ທີ່ບໍ່ເປັນໜັງສື ຫູໜວກຕາບອດ ແຂ້ງກຸດຂາຂາດກໍເອົາໄດ້ເນາະ. ເງິນເດືອນ ຢູ່ລ້າໆເຮົາໄດ້ເງິນເດືອນ. ແຕ່ມື້ນີ້ແຕ່ລະດັບຂຶ້ນ ຕົວນີ້ຂຶ້ນມາເທິງ ລະດັບທີຫ້ານີ້ 3,100 ໂດລາ, ລະດັບທີຫົກກະ 6,300 ໂດລາ, ລະດັບທີເຈັດ 12,100 ໂດລາ, ລະດັບທີແປດ 25,700 ໂດລາ, ລະດັບທີເກົ້າ 51,500 ໂດລາ, ລະດັບທີ 10 102,300 ໂດລາ. ບັດນີ້ສັກເປີເຊັນ ໄລ່ເປີເຊັນເນາະ, ລະດັບທີໜຶ່ງນີ້ 100 ເປີເຊັນ ຫາ 1,000 ເປີເຊັນຕໍ່ປີ. ມີທີ່ໃດແດ່ ມີອັນ ກຳໄລດອກເບ້ຍເຮົາ 100 ໂດລາ 100 ເປີເຊັນ ຫາ 1000 ເປີເຊັນຕໍ່ປີເນາະ. ຕໍ່ 100 ໂດລາ ຕໍ່ 100 ໂດລານີ້ແມ່ນ 100 ເປີເຊັນຕໍ່ປີ. ບາດນີ້ 300 ນີ້ກະ 200 ເປີເຊັນຕໍ່ປີ, 700 ນີ້ກະ 300 ເປີເຊັນຕໍ່ປີ, 400 ນີ້ກະ 400 ເປີເຊັນ, 1500 ໂດລານີ້ 400 ເປີເຊັນຕໍ່ປີ. ບາດນີ້ 3100 ໂດລານີ້ 500 ເປີເຊັນຕໍ່ປີ. 6300 ໂດລາ 600 ເປີເຊັນຕໍ່ປີ, 12000 ນີ້ຈະ 700 ເປີເຊັນຕໍ່ປີ, 800 ເປີເຊັນຕໍ່ປີ, 900 ເປີເຊັນຕໍ່ປີ, 1000 ເປີເຊັນຕໍ່ປີ. ເອີ້ນວ່າ 100 ເປີເຊັນ ຫາ 1000 ເປີເຊັນຕໍ່ປີ ໃນການຊື້ ແລະ ຖືຫຸ້ນ ປຽບເໝືອນດັ່ງທະນາຄານ ເອີ້ນວ່າທະນາຄານສ່ວນຕົວຢູ່ໃນມືຖື ຫຼື ເອີ້ນວ່າທະນາຄານພົກພາ. ເຮົາຖືໄປໃສກໍໄດ້ເນາະ ແມ່ນບໍ່? ເຮົາພົກໃສ່ໄຖ່ໃສ່ຖົງໄປກໍໄດ້. ບໍ່ໜັກອີກເນາະ ບໍ່ໜັກອີກ. ບາດນີ້ເຮົາຂໍຖາມແດ່ ສົມມຸດລືມກະແຈຕູ້ເຊັບກັບລືມໂທລະສັບ ໄປເອົາໂຕໃດ? ສົມມຸດໄປຮອດທາງໄກ ເອົາໂທລະສັບພຸ້ນແຫຼະ ເອົາໂທລະສັບເນາະ ກະແຈຕູ້ເຊັບປະຫັ້ນແຫຼະ ມັນຢູ່ຫັ້ນ. ສະນັ້ນ ໂທລະສັບນີ້ໄປຕິດໂຕເຮົາຕະຫຼອດ. ເພິ່ນຫັນໃຫ້ພວກເຮົາເອົາເງິນມາໄວ້ໃນໂທລະສັບ. ຜ່ານມານະ ເງິນເຮົາຢູ່ໃສ? ເປັນຫຍັງເງິນເຮົາຈັ່ງເສຍ? ເງິນເຮົາຢູ່ທະນາຄານເນາະ. ຜ່ານມາເງິນເຮົາຢູ່ນຳຄົນ ຄົນເອົາ ເງິນເຮົາເອົາໄປຊື້ສິນຄ້າ ເຕັມຢູ່ສິນຄ້າ. ເງິນເຮົາເອົາໄປລົງທຶນນຳບໍລິສັດໃຫຍ່ໆ ຫຼຸບທຶນ. ບາດນີ້ເງິນເຮົາເອົາໄປຝາກຢູ່ທະນາຄານ ກະວຽກຂອງເພິ່ນເນາະ ກະໄດ້ເປີເຊັນນ້ອຍໆ 0.3 ເປີເຊັນເນາະ. ໄປມາລະເງິນນະຖອນເຂົ້າຖອນອອກໃນທະນາຄານ ໝົດໄປຊື່ໆ ບໍ່ໄດ້ຫຍັງ. ຫາເງິນລອດຕາຍ ແຕ່ນ້ອຍເຖົ້າໃຫຍ່ ປັດຈຸບັນນີ້ບັ້ນທ້າຍຂອງຊີວິດແລ້ວເນາະ 50-60 ຂຶ້ນເມືອແລ້ວ. ເງິນນີ້ກໍມີບໍ່? ມີ ແຕ່ມັນບໍ່ຫຼາຍ ມັນບໍ່ພໍໄດ້ເປັນເສດຖີ ແລະ ບໍ່ພໍໄດ້ເປັນອະພິມະຫາເສດຖີໂລກ. ມັນທຸກຢູ່ເນາະ ກະບໍ່ທຸກ ພໍໄດ້ກິນ ພໍບໍ່ອຶດບໍ່ຫິວ ກໍໄດ້ເນາະ ແຕ່ວ່າມັນທ້ອນໃຫ້ຊ່ຳເງິນຢູ່ທະນາຄານນະບໍ່ມີ ວ່າຊັ້ນຊະ. ສະນັ້ນເພິ່ນຈຶ່ງສ້າງລະບົບນີ້ຂຶ້ນມາຊ່ວຍທຸກໆຄົນ ເພື່ອໃຫ້ປົດໜີ້ປົດສິນ ໃຫ້ປົດຊີວິດທີ່ເຮົາຫາແຮງງານແລກເງິນ. ໃນຜ່ານມາເຮົາເອົາແຮງງານເຮົາແລກເງິນເນາະ ເຮັດທຸກສາລະພັດ ເຮັດທຸກສາລະພັດເມື່ອຍເນາະ ແລະ ມາສະໄໝນີ້ເພິ່ນເອີ້ນວ່າ ຍຸກການປ່ຽນໂລກ ລະບົບເທັກໂນໂລຢີການປ່ຽນໂລກ ຫຼື ລະບົບເທັກໂນໂລຢີການເງິນແບບຍຸກໃໝ່. ຊິປ່ຽນຍຸກປ່ຽນສະໄໝເດ້ອີ່ພໍ່ເອີຍ ບໍ່ແຕກຕ່າງຫຍັງກັບມື້ວັນໄລຍະອັນໃຊ້ເງິນປົດປ່ອຍ ເງິນວຽງຈັນຫັ້ນນະ ມັນຊິປ່ຽນມາຍຸກແບບນັ້ນແຫຼະ. ເງິນວຽງຈັນດຽວນີ້ໃຊ້ບໍ່ໄດ້ເນາະ ເປັນເຈ້ຍກະດາດຊື່ໆເນາະ. ແນະນຳຂ້າພະເຈົ້າໃນຕົວນີ້. ສະໄໝນັ້ນ ແຕ່ພໍ່ແຕ່ແມ່ເຮົານະ ໃຊ້ບໍ່ໄດ້ແລ້ວ ເພາະວ່າເພິ່ນປ່ຽນຍຸກປ່ຽນສະໄໝ. ແຕ່ຕອນນີ້ເທັກໂນໂລຢີການປ່ຽນໂລກຊິປ່ຽນຍຸກປ່ຽນສະໄໝແລ້ວ ພວກເຮົາຈະໃຊ້ເງິນໃບກີບນີ້ ມັນກະເປັນເງິນເຂົ້າລະຫັດ ເພິ່ນວ່າ ເງິນເຂົ້າລະຫັດແບບໃດ? ເງິນເປັນຕົວເລກ ໃຫ້ເຂົ້າລະຫັດຢູ່ໃນມືຖືໝົດ. ຖ້າພວກເຮົາບໍ່ເອົາເງິນເຂົ້າໃນລະຫັດ ອັນທີໜຶ່ງ ມີຄົນມາກູ້ມາຢືມ ຢືມແລ້ວບໍ່ໃຊ້ ເອົາໄປທາງໃໝ່ຕໍ່ໆກັນເລື້ອຍໆ ຈະພາໃຫ້ເງິນເຮົາໝົດ. ເຫັນບໍ່ ເພິ່ນວ່າສະແກນ ສະແກນຊຸມື້ນີ້ ຍ້ອນຄື ເອົາ ມາວັນນີ້ກໍພໍ່ເຈື່ອຍຂໍພັກຄລິບໄວ້ສ່ຳນີ້ເນາະ ພີ່ນ້ອງເນາະ ໄວ້ພໍ້ກັນຄລິບໜ້າ ພີ່ນ້ອງເອີຍ. ຢ່າເຈັບຢ່າຈົນ ມີເງິນໃຊ້ຫຼາຍໆ ສະບາຍດີ.